ນັ້ນແຫຼະ ຊື່ດິຊີໂນດອນ ເຊິ່ງເຮົາໄດ້ກະໂຫຼກຫົວ ໄດ້ແຂ້ວ ໄດ້ກະດູກ ຊິ້ນສ່ວນແຂນຂາເພິ່ນຫັ້ນແຫຼະ ເກືອບຄົບເນາະ. ຄືວ່າອັນນີ້ເອົາມາໄວ້ ອັນນີ້ ແຕ່ວ່າຫໍພິພິທະພັນໄດໂນເສົາ ແຕ່ເປັນຫຍັງອັນນີ້ຈັ່ງເອົາມາ ຕົວນີ້ມາຮ່ວມ ເພາະເຮົາຢາກໃຫ້ຮູ້ວ່າມັນວິວັດທະນາການຂອງໂລກເຮົາແຕ່ລະຍຸກມີຫຍັງເກີດຂຶ້ນຫັ້ນນະ ຕໍ່ກັນຈັ່ງມາຮອດໄດໂນເສົາ. ອັນນີ້ເຮັດປອມຂຶ້ນມາຕິ? ແມ່ນ ທ່ານ ບອບ ຄິງ ອັນນີ້ເພິ່ນມາປະກອບສ່ວນ ເປັນຜົນງານຂອງເພິ່ນອັນນີ້. ເຈົ້າ ເຮົາໄດ້ແຕ່ກະດູກນີ້ເນາະ. ໂດຍ. ຈັກປີແລ້ວນີ້ ກະດູກອັນນີ້? ອັນ ເຊິ່ງວ່າເພິ່ນຫາຍສາບສູນຈາກໂລກເຮົາໄປໄດ້ 250 ລ້ານປີແລ້ວ. ໂອ້. ເພາະເຮັດໃດຈັ່ງຮູ້ຈັກວ່າແນວນັ້ນ? ເຮົາອີງຕາມຫຼັກວິຊາພູມສາດ ອາຍຸຂອງຊັ້ນຂີ້ດິນ. ຊັ້ນຂີ້ດິນສີມ່ວງມີອາຍຸຢູ່ 250 ລ້ານປີ, ຊັ້ນຂີ້ດິນສີແດງມີອາຍຸຢູ່ 100 ກວ່າລ້ານປີ, ຊັ້ນດິນສີເຫຼືອງມີອາຍຸຢູ່ 10 ລ້ານປີ. ອໍ ເອົາຕາມດິນເນາະ. ແຕ່ວ່າເອົາຕົວນັ້ນມາເປັນເຄື່ອງວັດອາຍຸທີ່ວ່າເພິ່ນຕາຍໄປ. ກໍບໍ່ໂຕໃຫຍ່ເນາະ ພໍ່ໃຫຍ່ເນາະ. ສ່ຳໂຕໝາເຮົານີ້ນະ. ອັນໄດໂນເສົານີ້ນະ? ບໍ່ແມ່ນ ເປັນສັດລ້ຽງລູກດ້ວຍນົມ. ໄດໂນເສົາເຮົາຕ່າງຫາກ. ເປັນຕົວຫຍັງນີ້ບັດນີ້? ສັດລ້ຽງລູກດ້ວຍນົມ ດີຊີໂນດອນ. ດີຊີໂນດອນຊິຫວາ? ແມ່ນ. ຊີໂນດອນ. ໂອ້ ຕົວນີ້. ອໍ. ສັດລ້ຽງລູກດ້ວຍນົມ. ໄດ້ຢູ່ປະເທດລາວນີ້. ແຂວງຫຼວງພະບາງ. ເກົ່າແກ່ແທ້ຕົວນີ້ເນາະ. ອັນນີ້ຂອງແທ້ບໍ່ ພໍ່ຕູ້? ປອມຕົວນີ້ ຂອງທີເລັກ ອັນນີ້ຂອງໄດໂນເສົາທີເລັກ ອັນນີ້ນະ. ອໍ ອັນນັ້ນແທ້ເນາະ. ຢູ່ລະຫ້ອງລະແນວເດ້ ຢູ່ຫຼວງພະບາງນີ້ເນາະ ສະຫຼາບັນຫ້ອງຫັ້ນນະ. ແມ່ນ. ອະທິບາຍສູ່ອາຈານເພິ່ນຟັງແດ່. ຕົວນີ້ປາກາຍເປັນຫີນ ອັນນີ້ນັ້ນ ເຊິ່ງໄປລົງສຳຫຼວດໃນສາມແຂວງ ມີຊຽງຂວາງ ຈຳປາສັກ ແລະ ສະຫວັນນະເຂດ. ອັນນີ້ແມ່ນປາຊິວ ອັນນີ້ແມ່ນປາຂາວ ອັນນີ້ປາຊະນະ ປາຊະນະຄືຕົວນັ້ນລະ. ໂອ້ຍ. ອໍ ເປັນຫີນໄປເລີຍ. ເຕົ່າກາຍເປັນຫີນ ຫອຍກາຍເປັນຫີນ. ໂອ້. ສາເຫດໃຫ້ພາຍກາຍເປັນຫີນ ແນວໃດຈັ່ງສາເຫດໃຫ້ພາຍກາຍເປັນຫີນ? ຕົວທີໜຶ່ງ ເມື່ອກ່ອນພະຍາດບໍ່ຫຼາຍ ຕາຍໄປຈະແຫ້ງໄປຊື່ໆ. ຕົວທີສອງມາຍ້ອນຖືກຜົນກະທົບຈາກພູເຂົາໄຟ. ເມື່ອກ່ອນບ້ານເຮົາກໍມີພູເຂົາໄຟຄືກັນ ກະທົບຄວາມຮ້ອນໄວ ເຢັນໄວ ພາຍກາຍເປັນຫີນ. ຕົວຢ່າງຄືເຮົາສຸກເຕົາດິນຈີ່ເນາະ ຈາກດິນດາກປຽກໆ ກະທົບຄວາມຮ້ອນໃສ່ຮ້ອນໄວ ເຢັນໄວ ພາຍກາຍເປັນຫີນ. ຄືໝໍ້ ຄືອັນຖ້ວຍເຮົາແຕ່ກີ້ ເມື່ອກ່ອນພໍ່ແມ່ເຮົາເຄີຍໃຊ້ນັ້ນ ແມ່ນລ້ວນແລ້ວແຕ່ສຸກຈາກຄວາມຮ້ອນນັ້ນ. ກາຍເປັນຫີນໄດ້ເນາະ. ແມ່ນ. ຕົວທີສາມມາຍ້ອນການແຊກຊຶມຂອງຊັ້ນຂີ້ຫີນຫຼາຍໆລ້ານປີ ພາຍກາຍເປັນຫີນ. ຫີນມັນເຂົ້າໄປເນາະ. ແມ່ນ. ຫີນມັນເຂົ້າໄປ. ໂອ້ ໂຕນີ້ເນາະ ປານີ້ເນາະ. ໂອ້ຍ ປາກາຍເປັນຫີນ. ປາຫີນອັນນີ້ນະ. ໂອ້ ແນ່ນອນ. ໄມ້ກາຍເປັນຫີນ ປາກາຍເປັນຫີນ ໄມ້ຄືທາງອັນເມືອງອາດສະພອນ ເຂົາເຈົ້າບອກໃຫ້ຂ້າພະເຈົ້າໄປເບິ່ງນັ້ນ ເປັນຕົ້ນ ແຕ່ວ່າເຮົາບໍ່ມີງົບໄປເອົາມາ ເອົາມາກໍຊິມາວາງໃສ ເຮົາບໍ່ມີເດີ່ນ. ບໍ່ແມ່ນບ່ອນໄປລໍພາເລີຍ. ບໍ່ແມ່ນ ບໍ່ຢູ່ພູ ຢູ່ເມືອງອາດສະພອນນະ. ອັນນັ້ນເມືອງ ອັນນັ້ນເມືອງຫຍັງນະ? ເມືອງຫຍັງກໍໄດ້. ເມືອງທ່າປາງທອງ. ເອີ ທ່າປາງທອງວ່າ ແມ່ນ ອັນຢູ່ພູແລ້ວເປັນໄມ້ເປັນຕົ້ນ ເປັນຕົ້ນເລີຍ. ແມ່ນໆໆ ເຂົາບອກໃຫ້ຂ້າພະເຈົ້າໄປເບິ່ງໃນຫັ້ນແຫຼະ ຢູ່ເມືອງອາດສະພອນ. ບໍ່ແມ່ນຕິ ທ່າປາງທອງ. ທ່າປາງທອງ. ເອີ. ຢູ່ພູນັ້ນນະ. ແມ່ນ. ແມ່ນ ຢູ່ໃນພູນັ້ນແຫຼະ. ໄມ້ເຊືອກ ໄມ້ເຊືອກ. ແມ່ນໆໆ. ແມ່ນລະ ອັນດຽວ. ໄດ້ເຫັນລະ ເປັນທ່ອນ ເປັນທ່ອນລົງ. ອັນກໍເພິ່ນກໍບອກຂ້າພະເຈົ້າໄປເບິ່ງ ແຕ່ວ່າເຮົາງົບໃສເຮົາຊິໄປເອົາທີ່ສຸດ ຕົວຈິງກໍສ່ຳນີ້ ເຮົາໄດ້ແຕ່ຄາງກະໄຕ ກະດູກບໍ່ໄດ້ ເພາະມັນນ້ອຍ ແລະນ້ອຍກວ່າກະດູກໄກ່ ຈີ້ມມັນແຕກເບິດ. ມີຕົວນ້ອຍ ອັນນີ້ຕົວໃຫຍ່ບໍ່ນີ້? ຕົວນີ້ມັນຊະນິດຮາໂດຣຊໍນີ້ ຊະນິດສົບເປັດກິນຈອກກິນແໜນີ້ ບໍ່ໃຫຍ່ປານໃດ 6 ແມັດ ອັນນີ້ນະ. ຕົວນີ້ເນາະ. ບໍ່ ຕົວນີ້ຕົວຢູ່ຟ້າພຸ້ນ. ອໍ ເອົາມາປົນກັນໄວ້. ຕົວນີ້ແຫຼະ ເພາະວ່າຕົວນີ້ເຮົາມາໂຊໃຫ້ເບິ່ງແຕ່ລະຊະນິດ ເຮົາຄົ້ນພົບຫັ້ນ. ອັນມັນກະດູກຂໍ້ມືຂໍ້ຕີນ ອັນນີ້ມັນກະດູກບ່າໄຫຼ່ເພິ່ນຕົວນີ້. ອັນນີ້ຂໍ້ມື ອັນນີ້ຂໍ້ຕີນຕົວນີ້ເນາະ ອັນນີ້ມັນກະດູກເອື້ອງໄຫຼ່ນີ້ ນີ້ນະ. ເປັນຫີນ. ກະດູກສັນຫຼັງ ກະດູກອັນແຂນຂາເພິ່ນນະ. ກະດູກ ແຕ່ກີ້ເພິ່ນປູຂຶ້ນມາເຫັນແຕ່ເປັນຮູບຫົວເປັນເນົາຊື່ໆ ແຕ່ວ່າຫຼັງຈາກກວດຕົວນີ້ໄປແລ້ວເຫັນແຕ່ວ່າຊິ້ນສ່ວນຕໍ່ໆ ເປັນແນວນັ້ນ. ແມ່ນ ແຕ່ຄືແຂກຕ່າງປະເທດຫຼາຍໆຄົນມາຖາມຂ້າພະເຈົ້າວ່າ ແມ່ນຝຣັ່ງລົງໄປສຳຫຼວດຫັ້ນ ເພິ່ນມີເຄື່ອງຢາມບໍ່ ເຄື່ອງກວດບໍ່? ແຕ່ຂ້າພະເຈົ້າລົງໄປຮ່ວມນຳເພິ່ນ ບໍ່ໄດ້ມີຫຍັງເລີຍ ມີແຕ່ເຮົາອ່ານອານາໂຕມີ ຄືມາເປັນແນວນີ້ເນາະ ກະດູກມັນລຽງມາແນວນີ້ ຫົວມັນຕ້ອງໄປຢູ່ຈັ່ງຊັ້ນ ແລ້ວມັນກໍໄປ ກໍເຫັນໄປເປັນຈຸດເປັນຈຸດເປັນແນວນັ້ນ ຫາງມັນມາຕ້ອງແນວນີ້ ຂາມັນຕ້ອງໄປຈັ່ງຊີ້ ວາດພາບໄປ ວາດພາບໄປ ເຮົາອ່ານຕາມໂຄງຮ່າງມັນໄປໂລດນະ. ເຂົາກວດກໍເຫັນ ເມືອງໄຊຍະບູລີ ແຂວງສະຫວັນນະເຂດເຮົານີ້ ເຊິ່ງເພິ່ນລົງສຳຫຼວດຢູ່ໃນຫ້າຕົວເມືອງ ແຕ່ວ່າໄດ້ຫຼາຍກວ່າໝູ່ແມ່ນຢູ່ເມືອງຊົນນະບູລີ. ແມ່ນເນາະ ອາຈານນິວ. ໂດຍ ຊະນິດຫົວແຂ້ກິນປາຕົວນີ້ນັ້ນ. ນັກລ່າປາ ນັກລ່າປາ ບໍ່ກິນສັດ ບໍ່ກິນສັດ. ຍາວຈັກແມັດຕົວນີ້? ຍາວຈັກແມັດ? 6 ແມັດ. ມັນນັ້ນສັດນ້ຳສັດປ່າ ຊັ້ນມັນຈຳແນກບໍ່ຄືຄົນ ຄົນເຮົາກິນເບິດ. ໂຄກກໍກິນ ຕຳກໍກິນ ຫຍັງກິນເບິດ ກິນເບິດເນາະ. ບໍ່ໄດ້ວ່າເປັນສັດກິນ ຊິກິນສັດປ່າ ຊິກິນແຕ່ສັດປ່າບໍ່ ນ້ຳເຂົາກໍກິນ ໂຄກເຂົາກໍກິນ ເຂົາຈະຈັບໄດ້ ແຕ່ອີ່ພື້ນດິນກໍຍັງຈົກມາກິນ. ອັນສະເກັດດາວຄ້າຍໄດໂນເສົາຕາຍ ດາວສົນໂລກພູເຂົາໄຟລະເບີດ. ສະເກັດດາວ ອັນຍຸກໄດໂນເສົາມັນຢູ່ພະລານໄຊເຮົານີ້ ແຕ່ລ່າສຸດຢູ່ປາກຊ່ອງ ແຂວງຈຳປາສັກ 40,000 ປີຄືນຫຼັງນີ້ ຫຼັງຈາກນັ້ນມາບ້ານເຮົາກໍເລີຍບໍ່ມີພູເຂົາໄຟ. ສະເກັດດາວອັນນີ້ເນາະ. ໂດຍ ສະເກັດດາວ ດາວສົນໂລກ. ດາວສົນໂລກ ຕົວນີ້ເພິ່ນຕົກໃສ່ຂີ້ດິນ ເພິ່ນແຕກຕົກໃສ່ນ້ຳ ເພິ່ນຈະງາມ ເພາະຕົກຈຸ້ມລົງໂລດເດ້ ມັນບໍ່ມີການອັນນັ້ນ ມີການກະທົບຫຍັງ. ຈຸ້ມລະເຢັນເດ້. ແມ່ນ ຕົວນີ້ແມ່ນແຂ້ວຊ້າງ ເປັນຊ້າງດຶກດຳບັນນະ ຊ້າງດຶກດຳບັນ ຊ້າງມັສໂຕດົງ ຊ້າງຫົວຍາວໆ ຄືຕົວແຮດນີ້ ແຂ້ວເພິ່ນຈະເປັນແນວນີ້. ອັນນີ້ຊ້າງ ຊ້າງປັດຈຸບັນ ຊ້າງມີເປັນງວງນັ້ນນະ ຊ້າງມີງວງມີງານັ້ນ ແຂ້ວເພິ່ນຈະເປັນຫວີຄືຫວີກ້ວຍນີ້ ແຕ່ວ່າມັນຫຼາຍໆປີມັນເບິດກາວ ມັນຂົວອອກ ເລີຍເອົາມາກອງກັນໄວ້ຢູ່ໃນນັ້ນ. ຕົວເທິງນີ້ແມ່ນ ຕ່າງປະເທດເອີ້ນວ່າໄຟໄລ ແຕ່ບ້ານເຮົາເອີ້ນວ່າຄຳໂງ່. ຄຳໂງ່ເດ້ ຈັ່ງວ່າຄຳໂງ່ ຕົວນີ້ແມ່ນກັນຊາ ຫຼື ຂອງບ້ານນອກເຮົາວ່າສໍ່ຄຳ. ແຕ່ເວລາເພິ່ນເອົາມາເຂົ້າຫ້ອງວິໄຈ ມາສຶກສາມານັ້ນເບິ່ງນັ້ນ ມັນບໍ່ມີທາດຄຳເລີຍ ມີຕັ້ງແຕ່ເຫຼັກກັບມະ ແຕ່ລັງສີເອົາຄ້າຍຄືຄຳຊື່ໆ ແລ້ວເພິ່ນເອີ້ນວ່າຄຳ ຄຳໂງ່ ຄຳໂງ່ ຄຳໂງ່ຄືກັບຄົນບ້າໃບ້ເສຍຈິດ ໝາຍຄວາມຄົນທີ່ ບໍ່ມີຫຍັງ ຄົນທີ່ໃຊ້ການບໍ່ໄດ້ ວ່າຊັ້ນຊະ. ໃຊ້ການບໍ່ໄດ້. ອັນນີ້ຄັນວ່າໄຟ ອັນສໍ່ຄຳກໍສໍ່ຄຳ ແຕ່ຄວາມຊ່າລືຊື່ໆ ແຕ່ແທ້ຈິງມັນບໍ່ແມ່ນຄຳນະ ເພິ່ນເອີ້ນຄຳໂງ່. ອັນນີ້ຫີນກາວເນາະ. ຕົວນັ້ນຫີນກາວ ຢູ່ໂຄງຫີນແກ້ວເຮົານີ້ ອັນນີ້ນະ. ໂອ້ ຫີນກາວ ຕາມເມືອງອັນອາດສະພັງ. ເອົາມາເຮັດຫຍັງແດ່ນີ້ ເຮັດຫຍັງແດ່ ຕົວນີ້ແຜ່ນຢິບຊ້ຳ. ຫີນກາວເປັນຈັ່ງໃດ ເປັນຫຍັງ? ເຮັດເປັນແຜ່ນຢິບຊ້ຳ ເຫັນນີ້ນະ. ອໍ ນີ້ເນາະ. ແມ່ນ ອໍ ຫີນກາວ ຊ້ຳເນາະ. ທາງເມືອງຈຳພອນກໍມີແລ້ວ ຢູ່ໂຄງຫີນແກ້ວ ທາງອັນ ທາງໄປດົງເຫັນກໍມີ. ດາວ ວ່າມັນນັ້ນ ຂາຍໄປຫວຽດ ແຕ່ລະມື້ເປັນແຕ່ລະໂຕ. ທາດທອງຄຳ ມີຫຼາຍທາດ. ແມ່ນ ທາດມັນລວມໄປໝົດແລ້ວ ຫຼາຍທາດ. ບໍ່ ມັນຕົວນີ້ເນາະ ຢູ່ພາສີ ຢູ່ແຖວແຂວງວຽງຈັນເຮົາເຄີຍໄປ. ໂອ້ ອັນນີ້ວ່າເຮັດໃຫ້ເບິ່ງ. ໂດຍ ຊ່ຳນີ້ໄປຊ່ຳ ຄັນວ່າຕໍ່ອັນນີ້ກໍຊ່ຳເຕີມຢູ່ໃນລະບົບ ໂຕດຽວນີ້ເປັນຜູ້ຕົກແທນ. ອັນໂຕນີ້ເນາະ ອັນທີ່ເວົ້າເລື່ອງກັບອັນນີ້ ແຕ່ກີ້ເວລາຄົນເພິ່ນບໍ່ໄດ້ຫາ ຄົນບໍ່ໄດ້ແຫຼະ ພວກຫົວໜ້າຂະນ້ອຍລະວ່າ ຍໍຂຶ້ນວ່າຊັ້ນ ຍໍຂຶ້ນ ເພິ່ນເອົາໄມ້ໃສ່ທາງກາງ ຖິ້ມລົງ ກຶກລົງແຫຼະ ເພິ່ນວ່າຊິມັນຫັກເຄິ່ງ ກໍເລີຍມັນແຕກເປັນແນວນີ້. ແຕ່ຈະເອົາອອກມາໄດ້ ເພາະວ່າຢູ່ນັ້ນມັນບໍ່ມີລົດຍົກ ລົດນັ້ນເປັນແຕ່ໂຄກ ມີແຕ່ແຮງງານຄົນ. ມັນເປັນຫີນບໍ່ນະ? ໂດຍ ກາຍເປັນຫີນເລີຍ. ເປັນຫີນແລ້ວ 100 ກວ່າລ້ານປີແລ້ວອັນນີ້. ໂອ້ ບໍ່ມັນໜັກເດ້ເນາະ ມັນເປັນຫີນເນາະ. ເຮົາເວລາຂຸດກໍບໍ່ຊິສະເພາະແຕ່ພີ້ ມັນຕ້ອງເອົາເຜື່ອໄວ້ພີ້. ພັດອາໄສແຕ່ເຊືອກ ອັນນັ້ນກິ້ວກະເປ້ ຄົນແຮງງານຄົນນີ້ ມາບໍ່ໄດ້ ຈັ່ງວ່າມັນເຫັນຖ້ຳມັນແຕກ. ຄົນຂຸດຫີນຢູ່ແຂວງໃດ? ສະເພາະສະຫວັນນະເຂດ ເຮົາຂຸດຄົ້ນກະດູກໄດໂນເສົາ. ແຂວງອື່ນກໍມີ ແຕ່ມັນບໍ່ຫຼາຍ ສະຫວັນນະເຂດເຮົາຫຼາຍກວ່າ. ແຕ່ຖາມຂ້າພະເຈົ້າ ຖາມເປັນຫຍັງສະຫວັນນະເຂດຈັ່ງວ່າຫຼາຍກວ່າ? ເພາະແຕ່ເມື່ອກ່ອນຫັ້ນ ສະຫວັນນະເຂດ ກາລະສິນ ນະຄອນລາຊະສີມາ ແມ່ນສັນພູທີ່ອຸດົມສົມບູນດ້ວຍປ່າໄມ້ ພືດພັນນານາຊະນິດ ເປັນແຫຼ່ງກໍ່ເກີດ ຫຼືວ່າບ່ອນດຳລົງຊີວິດຂອງໄດໂນເສົາ. ໄດໂນເສົາກໍຄືກັບຄົນເຮົາແຫຼະ ບ່ອນເສດຖະກິດດີ ຄົນກໍຈະຫຼາຍ ບ່ອນມີຄວາມສະດວກວ່າຊັ້ນຊະ. ຄືກັບແຖວຜົ້ງສາລີ ຊຳເໜືອແນວນັ້ນ ກໍຄົນຈະບໍ່ຫຼາຍ ຄືວຽງຈັນ ສະຫວັນນະເຂດ ລົງອັນນີ້ລົງມາ ເສດຖະກິດດີ ຄົນກໍຢູ່ຫຼາຍ. ໄດໂນເສົາຄືກັນ ບໍ່ໄດ້ອຳນວຍຄວາມສະດວກມັນຫັ້ນນາ. ແຕ່ວ່າຢູ່ແຂວງອັນຄຳມ່ວນກໍມີ ໂດຍຕົ້ນນັ້ນ ກະດູກຫາງ 40 ທ່ອນຄົບຖ້ວນເລີຍ ເອົາຢູ່ຂຸມດຽວເລີຍນັ້ນນະ. ໂອ້ ຢາກໄດ້ມາລ້ຽງຈັກໂຕເນາະ. ບໍ່ ມັນແຕກ ລາມເລີຍ ແຕ່ຫົວນີ້ຍັງບໍ່ສູ້ໄດ້ ຫົວມັນບາງ ຫົວໃຫຍ່ຢູ່ ແຕ່ມັນກະດູກມັນບາງໆ ທີ່ມັນແຕກ. ກະດູກຫາງຂອງແທ້ ຫາງ ແຕ່ຫາງຊ່ຳນີ້ຕິ 4 ແມັດປາຍ. ມັນກໍຫຼາຍໆບ່ອນ ແຕ່ເຮົາກໍໂຮມໃສ່ກັນ ແລ້ວກໍໄດ້ບ່ອນໂຕະດຽວ ຫົວນີ້ໃຫຍ່ ແຕ່ມັນບາງ ຈີບມັນແຕກ ມັນປູດ. ມັນກໍເປັນຫີນ. ແມ່ນ ເປັນຫີນເບິດ. ອັນນີ້ໄດໂນຊໍຣັສ ບໍ່ຫຼາຍໂຕດອກ ບໍ່ມີໂຕ. ເພິ່ນກິນເນື້ອກະດູກເພິ່ນນີ້ເດ້ ອັນນີ້ກະດູກປາຍຫາງເພິ່ນນະ ກະດູກຂໍ້ ກະດູກຂໍ້ຕໍ່ເພິ່ນນະ. ຫາງໄດໂນເສົາ. ແມ່ນ ຕົວຂີ້ເຫຼັກນັ້ນແຫຼະ. ຂອງແທ້ເລີຍ. ອັນນີ້ກະດູກສ່ວນນ່ອງຂອງໄດໂນເສົາ ຂອງແທ້ເດ້ນີ້ເນາະ. ກະດູກແຂ້ງຫຼັງຂອງໄດໂນເສົາ ຂອງໄດໂນເສົາ ຂອງແທ້ເນາະ ເພິ່ນວາງໄວ້. ນີ້ຫຼາຍ ຊີ້ໂຄງນີ້ ຊີ້ໂຄງຂອງໄດໂນເສົາ. ໂອ້ ໂຕນີ້ ແມ່ນ. ອໍ ອັນນີ້ແຂ້ວມັນບໍ່ນີ້? ບ້ານເມືອງເຮົາມັນເປັນຈັ່ງໃດ? ກົງເລັບອັນນີ້. ແມ່ນ. ແຖວເມືອງຊົນເນາະ ແຖວນັ້ນ ໂອ້ ມັນຮົກຂະໜາດເດ້ເນາະ. ມັນຮົກໄປຕັ້ງແຕ່ໝົດ. ໂອ້ ໄປນີ້ມັນຢູ່ເລິກບໍ່ ໄປພໍ້ນີ້? ມັນກໍບໍ່ເລິກບໍ່ຕື້ນ ບໍ່ ແສງຕາເວັນບໍ່ມີຫຍັງ. ຈາກປ່າໄມ້ອຸດົມສົມບູນ ເກີດແຫ້ງແລ້ງ ພໍໃບມັນປູຫຼົ່ນລົງມາ ອຶດຫິວ ເຈົ້າກິນຂ້ອຍ ຂ້ອຍກິນເຈົ້າ ເບິດໄປເອງ. ຄືກັບອັນເນາະ ຄືເມື່ອກ່ອນເນາະ ເວົ້າຕາມເພິ່ນ ຄູອາຈານວ່າບອກ ປະເທດເຮົາປະເທດລ້ານຊ້າງ ຍ້ອນວ່າຊ້າງຫຼາຍ ຈົນໃສ່ຊື່ປະເທດລ້ານຊ້າງ. ແຕ່ຫາກວ່າການບຸກລຸກຂອງມະນຸດເຮົາ ແລະ ການວິວັດທະນາການຂອງທຳມະຊາດນີ້ແຫຼະ ມີການປ່ຽນແປງ ກໍເລີຍມັນກໍຕາຍໄປ ກໍຈົນນອກຈາກໄຊຍະບູລີກັບອັດຕະປືຍັງເຫຼືອຫັ້ນນະ. ຄືໃນມື້ນີ້ເຮົາກໍບໍ່ມີແລ້ວ ຄືແຖວອັນວິລະແຖວນີ້ກໍເຫັນແຕ່ດຳໂຕສອງໂຕຢູ່ ຊ້າງປ່າກໍດີ. ຢູ່ທາງບໍລິຄຳໄຊກໍຍັງ ຢູ່ວຽງຈັນ ບ້ານທ່າຊ້າງ ບ້ານອາຈານໃຫຍ່ກໍຍັງຫຼາຍ. ເອີ ຊ້າງຫຼາຍ ປະມານ 10 ປາຍ. ແຕ່ວ່າມັນຍັງບໍ່ທັນສົມຊື່ວ່າລ້ານຊ້າງ ປະເທດລ້ານຊ້າງຫັ້ນນະ. ຊ້າງມັນ ສູນພັນໄດ້ເນາະ. ແມ່ນ. ນີ້ບ້ານມາໄລທອງ ເມືອງສອງຄອນ ຫ່າງຈາກບ້ານທິດຕາເວັນອອກປະມານ 2 ກິໂລ. ໄມ້ກາຍເປັນຫີນເນາະ ໄມ້ກາຍເປັນຫີນໝົດເລີຍ ແຂງ. ກະດູກຂ້າງໄດໂນເສົາ. ນີ້ບ້ານນາກະໂປງ ເມືອງອາດສະພັງທອງ. ກະດູກກົກຫາງ ນີ້ກະດູກຄຳກະໂພກ ບ້ານນາກະໂປງ ເມືອງອາດສະພອນ ກະດູກກະໂພກ ນາ ໄດໂນເສົາ. ຄັນໂຕໃດຕາຍຢູ່ໃສກໍຕ້ອງກອງທຸກມື້ ມາປຽບເຂົ້າໄປໄດ້ເທື່ອອັນ. ແມ່ນລະ. ນີ້ແມ່ນບ້ານນາກະໂປງ ນີ້ບ້ານນາກະໂປງ ແມ່ນອັນດຽວກັນ. ດຽວກັນ ມີແຕ່ກະດູກໃຫຍ່ໆເນາະ ກະດູກກົກແຂນເບື້ອງຂວາ ພົບໃນປີ 11/12/1999 ທີ່ບ້ານຈັນ ຈານ.